ສະບາຍດີເພື່ອນໆຊາວໄກ່ຕໍ່ ມື້ນີ້ມີໄກ່ມາໃຫ້ເພື່ອນໆເບິ່ງເນາະ. ຊ່ວຍຄອມເມັນໃຫ້ແດ່ວ່າເປັນຕາໝານຢູ່ບໍ່. ຂ້າງໜຶ່ງມີເຈັດເສັ້ນ ຂ້າງໜຶ່ງມີຫົກເສັ້ນ ຫາງພັດ. ອັນນີ້ນະ ຄືໜ້າຕາຂອງເຈສັນ ໄກ່ຕໍ່ ໄກ່ໜຸ່ມ ເບິ່ງປີກ ເບິ່ງປີກ ປີກພີ່ນ້ອງ. ເບິ່ງແຂ້ງ ເບິ່ງແຂ້ງ ຄືຢູ່ບໍ່? ຂັນສຽງເຄືອເດີນີ້ເດີ. ຂໍໂທດ ມີສຽງລົບກວນເນາະ ມີສຽງເປັດແດ່. ຊ່ວຍຄອມເມັນແດ່ເດີ. ອາດຈະເປັນໄຊໃຫຍ່ແດ່ ສູງ. ຫູຂາວຂ້າງໜຶ່ງ ບໍ່ແມ່ນຂາວແທ້ ມັນຄືຫູແຕ້ມ. ຂັນແດ່ ຍົກເບິ່ງ ຂັນໃຫ້ເພິ່ນຟັງແດ່. ໂອ້ ມີສຽງລົບກວນຫຼາຍ. ດຽວ ຍົກ ເອົາ ເຈສັນ ຍົກ ຂັນ ເອົາລະແມ່ ນະ ຢ່າອອກກ້ອງບໍ່ໄດ້ ເຫັນບໍ່? ບໍ່ຂັນເລີຍພີ່ນ້ອງເອີຍ. ມັນກໍມີຢູ່ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດເນາະ ແປດຫາເກົ້າພຸ້ນແຫຼະ. ທາງຫຼັງຊິນ້ອຍໆເນາະ. ເບິ່ງ ເພິ່ນເບິ່ງ ເພິ່ນເບິ່ງຫອນເນາະ. ເຂົ້າຕຳລາຢູ່ບໍ່ເດ້ເນາະ. ກໍຊິປະມານນີ້ແຫຼະເນາະ. ມື້ນີ້ບໍ່ຂັນ ຢາກອາຍບໍ່? ເອົາ ຍົກ ຍົກ ຂັນໃຫ້ເພິ່ນຟັງແດ່ ຍົກ. ເອີຍ ເຈສັນ ຍົກ ເອົາໄດ້ໄໝ? ໂອ້ຍ ເລີຍບໍ່ຂັນຈ່ອຍ. ແຂ້ງກໍເປັນແຂ້ງສີຕະກົ່ວເນາະ. ເອື້ອຍໄກ່ບໍ່ທັນເຖິງຂວບເດີ. ອີກເດືອນໜຶ່ງເສັດໆ ກໍຊິເຖິງຂວບແລ້ວເນາະ. ເອົາ ມີຫຍັງກໍຊ່ອຍຄອມເມັນແດ່ເດີ ຊຽນໄກ່ຕໍ່ທັງຫຼາຍ. ຂອບໃຈ ຂອບໃຈທີ່ຮັບຊົມ.